ອະທິບາຍແຈ້ງຄຳສຸພາສິດທີ່ວ່າ ເຈົ້ານາຍບໍ່ດີເຫັນແກ່ເງິນແສນໄຖ່ ເຈົ້ານາຍດີເຫັນແກ່ໄພແສນເມືອງ. ເຈົ້ານາຍໝາຍເຖິງຫົວໜ້າ, ຜູ້ແທນ, ນາຍົກ, ຜູ້ນຳປະຊາຊົນ. ບໍ່ດີໝາຍເຖິງຊົ່ວຮ້າຍ, ຊົ່ວຊ້າ, ເລວຊາມ. ເຫັນແກ່ເງິນແສນໄຖ່ ເຫັນແກ່ເງິນໝາຍເຖິງຢາກໄດ້ແຕ່ເງິນ, ຢາກໂກງແຕ່ລູກນ້ອງ, ຢາກໂກງເງິນສ່ວນລວມ, ຢາກໂກງຊາດບ້ານເມືອງ, ຢາກກອບໂກຍ. ແສນໄຖ່ໝາຍເຖິງແສນຖົງ, ແສນກະເປົາ, ແສນຮີບ, ແສນທະນາຄານ ຫຼື ແສນບ່ອນເກັບບ່ອນຝາກເງິນ. ຂໍ້ເສຍການມີເຈົ້ານາຍບໍ່ດີເຫັນແກ່ເງິນແສນໄຖ່. ລູກນ້ອງລຳບາກ, ປະຊາຊົນທຸກຍາກລຳບາກ 10 ປີ 20 ປີຍັງຄືເກົ່າ, ບ້ານເມືອງບໍ່ມີການປ່ຽນແປງ, ຖະໜົນຫົນທາງເປັນຂຸມອຸກກາບາດ, ຊັບໃນດິນຖືກຂາຍແບບລາຄາຖືກ, ຂາດຄວາມຍຸຕິທຳ, ສັງຄົມປຸ້ນຈີ້, ຄົນຮັ່ງບໍ່ໄດ້ເຂົ້າຄຸກ, ຄົນທຸກບໍ່ໄດ້ເຂົ້າໂຮງໝໍ. ຖ້າບ້ານໃຜເມືອງໃຜເປັນແບບນີ້, ມີໂອກາດສູງທີ່ເຈົ້ານາຍບໍ່ດີເຫັນແກ່ເງິນແສນໄຖ່ ຄືສຸພາສິດເພິ່ນສອນໄວ້. ເຈົ້ານາຍດີເຫັນແກ່ໄພແສນເມືອງ. ເຈົ້ານາຍດີ ໝາຍເຖິງເຈົ້ານາຍທີ່ບໍ່ຊົ່ວຮ້າຍ, ບໍ່ມີເລ່ຫຼ່ຽມ, ບໍ່ຄົດໂກງ, ຊື່ສັດທ່ຽງທຳ. ເຫັນແກ່ໄພແສນເມືອງ ໝາຍເຖິງເຈົ້ານາຍບໍ່ເຫັນແກ່ເງິນ, ແຕ່ເຫັນແກ່ລູກນ້ອງ, ເຫັນແກ່ລູກບ້ານ, ເຫັນແກ່ປະຊາຊົນແສນບ້ານແສນເມືອງແສນແຂວງ, ເຫັນຄວາມທຸກຍາກລຳບາກຂອງປະຊາຊົນທຸກທີ່ໃນປະເທດ, ຜູ້ດ້ອຍໂອກາດ, ຢູ່ພູຢູ່ດອຍ, ເປັນຄົນຮູ້ອີ່ດູສົງສານ ແລະ ຮູ້ຈັກໜ້າອາຍຕໍ່ບ້ານເພິ່ນເມືອງເຂົາ. ຂໍ້ດີຂອງການມີເຈົ້ານາຍດີເຫັນແກ່ໄພແສນເມືອງ. ປະເທດຊາດຈະເລີນ, ສັງຄົມມີຄວາມຍຸຕິທຳ, ລະບຽບກົດໝາຍຖືກປະຕິບັດ, ບໍ່ໄດ້ວ່າລູກຂ້ອຍຫຼານໂຕ, ຜິດຄືຜິດ, ຖືກຄືຖືກ, ມີຖະໜົນຫົນທາງດີໃຫ້ໃຊ້, ເດັກນ້ອຍຊົນນະບົດມີໂຮງຮຽນດີ, ທຸກທີ່ທຸກບ່ອນໄດ້ຮຽນ, ໄດ້ນຳໃຊ້ເຕັກໂນໂລຢີທັນສະໄໝ, ເຕີບໃຫຍ່ມີຄຸນນະພາບ, ສ້າງສາບ້ານເມືອງຮຸ່ງເຮືອງຕໍ່ໄປ. ບ້ານໃດເມືອງໃດເປັນແບບນີ້ ສະແດງວ່າບ້ານເມືອງນັ້ນມີເຈົ້ານາຍດີເຫັນແກ່ໄພແສນເມືອງ. ຜູ້ນຳທີ່ແທ້ຈິງບໍ່ໄດ້ວັດແທກຄວາມສຳເລັດດ້ວຍຄວາມຮັ່ງມີຂອງຕົນ, ແຕ່ວັດແທກດ້ວຍຄວາມຈະເລີນຮຸ່ງເຮືອງຂອງປະຊາຊົນ. ຜູ້ນຳທີ່ດີເອົາໃຈໃສ່ຕໍ່ຄວາມເປັນຢູ່ຂອງປະຊາຊົນຫຼາຍກວ່າຄວາມຮັ່ງມີສ່ວນຕົວ. ຄວາມສຳເລັດຂອງຜູ້ນຳບໍ່ໄດ້ຢູ່ທີ່ຊັບສິນເງິນຄຳ, ແຕ່ຢູ່ທີ່ການພັດທະນາ ແລະ ຄວາມຈະເລີນຂອງປະຊາຊົນ. ການເປັນຜູ້ນຳທີ່ແທ້ຈິງແມ່ນການອຸທິດຕົນເພື່ອປະໂຫຍດສ່ວນລວມ. ຜູ້ນຳທີ່ແທ້ຈິງເສຍສະຫຼະເພື່ອປະຊາຊົນ, ຜູ້ນຳຈອມປອມເສຍສະຫຼະປະຊາຊົນເພື່ອຕົນເອງ. ມືຂອງຜູ້ນຳຄືດັ່ງມີດສອງຄົມ, ສາມາດນຳພາປະເທດສູ່ຄວາມຈະເລີນ ແລະ ສາມາດນຳພາປະເທດສູ່ຄວາມຫາຍະນະ. ຜູ້ນຳເປັນແສງສະຫວ່າງນຳທາງ, ບໍ່ແມ່ນເປັນເງົາມືດບັງໜ້າປະຊາຊົນ. ຄວາມສຸກຂອງປະຊາຊົນຄືລາງວັນຂອງຜູ້ນຳ. ບ້ານເມືອງຈະເລີນເມື່ອຜູ້ນຳເຫັນແກ່ສ່ວນລວມຫຼາຍກວ່າສ່ວນຕົວ. ຜູ້ນຳທີ່ແທ້ຈິງບໍ່ພຽງແຕ່ນຳພາ, ແຕ່ຍັງຮັບໃຊ້ປະຊາຊົນ. ຄວາມໂລບມາກຂອງຜູ້ນຳຄືຄວາມທຸກຍາກຂອງປະຊາຊົນ. ຜູ້ນຳທີ່ສ້າງບ້ານເມືອງດ້ວຍຄວາມເສຍສະຫຼະ ຈະຖືກຈົດຈຳດ້ວຍຄວາມກະຕັນຍູ. ຜູ້ນຳທີ່ຮັກປະຊາຊົນຈະໄດ້ຮັກນັ້ນກັບຄືນຈາກປະຊາຊົນ, ໃຫ້ຮັກໄດ້ຮັກ, ໃຫ້ຊັງໄດ້ຊັງ. ການເປັນຜູ້ນຳນັ້ນມີຄວາມໝາຍອັນກວ້າງຂວາງຕໍ່ປະເທດຊາດ ແລະ ຕໍ່ປະຊາຊົນ, ຢູ່ທີ່ເຈົ້າແລ້ວວ່າເຈົ້າຊິເລືອກເປັນຜູ້ນຳແບບໃດ. ຖ້າເຈົ້າຢາກຈາກໂລກໃບນີ້ໄປ ແຕ່ຍັງຢາກຝາກຄວາມຮັກ ແລະ ຊື່ສຽງໄວ້ໃຫ້ລູກຫຼານ, ໃຫ້ເຈົ້າເປັນຜູ້ນຳດີເຫັນແກ່ໄພແສນເມືອງ. ຖ້າເຈົ້າຢາກຈາກໂລກໃບນີ້ໄປ ແຕ່ທາງຫຼັງມີແຕ່ຄຳປ້ອຍຄຳດ່າ, ຄຳສົມນາມໜ້າ, ໃຫ້ເຈົ້າເປັນຜູ້ນຳບໍ່ດີເຫັນແກ່ເງິນແສນໄຖ່. ທຳຊົ່ວໄດ້ຊົ່ວ, ທຳດີໄດ້ດີ, ກະທຳສິ່ງໃດໄດ້ສິ່ງນັ້ນຕອບແທນ.